ເກມນີ້ເປັນເກມຊິງຫຼຽນຄຳລະຫວ່າງກະຊວງປ້ອງກັນຄວາມສະຫງົບ ພົບກັບນະຄອນຫຼວງວຽງຈັນ. ເຊັດທີ 1 ນະຄອນຫຼວງ 0 ຕໍ່ 0. ເກັບໄດ້. ຕິດບລັອກອອກ ເປັນນະຄອນຫຼວງວຽງຈັນໄດ້ແຕ້ມ. ຄະແນນ 0 ຕໍ່ 1 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ກະຕໍ່ດີ ເປັນນະຄອນຫຼວງໄດ້ແຕ້ມ. ຄະແນນ 2 ຕໍ່ 0 ນະຄອນຫຼວງວຽງຈັນເປັນຝ່າຍໄດ້ເສີບ. ສະບາຍດີ 150 ທ່ານ. ສຳລັບທ່ານໃດທີ່ເຂົ້າມາ ຝາກກົດໄລ ກົດແຊ ກົດໃຈໃຫ້ເປັນກຳລັງໃຈໃຫ້ນັກກິລາເຮົາແດ່ເດີ. ຄະແນນ ກະຊວງປ້ອງກັນຄວາມສະຫງົບ. ຄະແນນ 1 ຕໍ່ 2. ດີ ເຕະດີ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 3 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ເກັບເອົາ ເກັບເອົາ ຕີບໍ່ຂ້າມ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 1 ຕໍ່ 4 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະຂ້າມ ນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ຄະແນນ 5 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ເບີ 3 ລູກດຽວ ຕຳຫຼວດມາເປັນທີ່ເຂົາເຫຼືອ? ບໍ່ເອົາເລີຍ. ເຕະດີລູກນີ້ ເຕະດີ ເປັນຝ່າຍກະຊວງປ້ອງກັນສະຫງົບໄດ້ແຕ້ມ. ເສື້ອນະຄອນຫຼວງມາ ໄປເຊຍເຂົາເລີຍ. ຄະແນນ 2 ຕໍ່ 5 ກະຊວງປ້ອງກັນສະຫງົບເປັນຝ່າຍເສີບ. ເຕະດີ ຕິດບລັອກອອກ ເປັນຄະແນນຂອງນະຄອນຫຼວງວຽງຈັນ. ຕໍ່ 2 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະຕິດ ໂອ້ ເຕະດີລູກນີ້ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ສຳລັບທ່ານໃດທີ່ເຂົ້າມາ ກົດໃຈລັວໆໃຫ້ນັກກິລາເຮົາແດ່ເດີ. ຄະແນນ 3 ຕໍ່ 6 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະດີ ໂອ້ ກະຊວງປ້ອງກັນຄວາມສະຫງົບແກ້ໄຂມາໄດ້ບໍ່? ເປັນນະຄອນຫຼວງໄດ້ແຕ້ມ. ຄະແນນ 7 ຕໍ່ 3 ນະຄອນຫຼວງວຽງຈັນເປັນຝ່າຍເສີບ. ໂອ້ ເສີບດີ. ເຕະຕິດບລັອກ ໂອ້ ຕິດບລັອກອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ສະບາຍດີ ສຳລັບທ່ານໃດທີ່ເຂົ້າມາ ຝາກກົດໄລກົດແຊ ເປັນແຮງໃຈ ກຳລັງໃຈໃຫ້ນັກກິລາແດ່ເດີ. ຄະແນນມັນຫ່າງ 4-7 ຄະແນນ 4-7 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະອອກ ກະຊວງປ້ອງກັນຄວາມສະຫງົບເຕະອອກ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 8-4 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະ ເກັບໄດ້ ເຕະ ເຕະ ເປັນນະຄອນຫຼວງວຽງຈັນໄດ້ແຕ້ມ. ຄະແນນ 4-9 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ເຕະ ຕິດບລັອກອອກ ເປັນຄະແນນຂອງນະຄອນຫຼວງວຽງຈັນ. ເສີບບໍ່ຜ່ານ. ຄະແນນ 5-10 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ຕິດບລັອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບໄດ້ແຕ້ມ. ສະບາຍດີ ສະບາຍດີ 171 ທ່ານ. ສຳລັບທ່ານໃດທີ່ເຂົ້າມາ ຝາກກົດໄລກົດແຊເພຈສະຫະພັນກະຕໍ້ແຫ່ງຊາດລາວເຮົາແດ່ເດີ. ເຈັບຂາແລ້ວ ເຈັບຂາແລ້ວ. ຄະແນນ 10-6 ນະຄອນຫຼວງວຽງຈັນເປັນຝ່າຍເສີບ. ໂອ້ ເສີບ ລູກເສີບ ເຕະຕິດບລັອກອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ຄະແນນ 7-10 ເປັນກະຊວງປ້ອງກັນຄວາມສະຫງົບເສີບ. ຄະແນນ 7-10. ເຕະ ເປັນຄະແນນຂອງນະຄອນຫຼວງວຽງຈັນ. ສຳລັບທ່ານໃດທີ່ເຂົ້າມາ ຝາກກົດໄລ ກົດແຊ ກົດຕິດຕາມເພຈສະຫະພັນກະຕໍ້ແຫ່ງຊາດລາວເຮົາແດ່ເດີ. ເປີດດີແລ້ວ. ເຮີ້ຍ ບໍ່ຢືນ ໂອ້. ເຕະ ດີ. ຫ້າມລົງຄະແນນເດີ ຫ້າມລົງຄະແນນເດີ. ທ່ານໃດລົງຄະແນນ ເຮົາຈະໄດ້ບລັອກເລີຍເດີ. ສຳລັບທ່ານໃດຫ້າມລົງຄະແນນເດີ. ເປີດຕູ້ເພື່ອເວລາເດີ ເວລາ. ເຕະດີ. ໂອ້ ໄປ ໄປ ໄປ. ຄະແນນ 11-9 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະອອກ ເຕະອອກ ໂອ້ ລົງ. ຄະແນນ 10-11 ກະຊວງປ້ອງກັນຄວາມສະຫງົບເສີບ. ເຕະ ເປັນກະຊວງປ້ອງກັນຄວາມສະຫງົບໄດ້ແຕ້ມ 11 ຕໍ່ 11. ແມ່ນ ຕອນນີ້ 11 ຕໍ່ 11 ນະຄອນຫຼວງວຽງຈັນເປັນຝ່າຍເສີບ. ຍັດເລີຍ ຍັດເລີຍ ເສີບໄປ ເກັບມາ ດູ ໂອ້ ຕິດບລັອກອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບໄດ້ແຕ້ມ. ຄະແນນ 12 ຕໍ່ 11 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເກັບໄດ້ ເຕະ ຕິດບລັອກອອກ ເປັນຄະແນນຂອງນະຄອນຫຼວງວຽງຈັນ. ສະບາຍດີ ສະບາຍດີ ສຳລັບທຸກທ່ານທີ່ເຂົ້າມາຊົມ ຝາກກົດໄລ ກົດແຊ ກົດຕິດຕາມເພຈສະຫະພັນກະຕໍ້ແຫ່ງຊາດລາວເຮົາແດ່ເດີ. ຄະແນນຕອນນີ້ 12 ຕໍ່ 12 ນະຄອນຫຼວງວຽງຈັນເປັນຝ່າຍເສີບ. ຕິດບລັອກອອກ ໂອ້ ເປັນກະຊວງປ້ອງກັນຄວາມສະຫງົບໄດ້ແຕ້ມ. ຄະແນນ 13 ຕໍ່ 12 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ຍິງ ຟາວ ເປັນການຟາວຂອງກະຊວງປ້ອງກັນຄວາມສະຫງົບ. ນະຄອນຫຼວງວຽງຈັນໄດ້ແຕ້ມ. ຄະແນນ 13 ຕໍ່ 13 ນະຄອນຫຼວງວຽງຈັນເປັນຝ່າຍເສີບ. ວັດເລີຍ ວັດເລີຍ. ເຕະ ຕິດບລັອກ ໂອ້ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ຄະແນນ 14 ຕໍ່ 13 ກະຊວງປ້ອງກັນຄວາມສະຫງົບຝ່າຍເສີບ. ຄະແນນ 14 13 ໄດ້ ນະຄອນຫຼວງວຽງຈັນເກັບໄດ້ ເຕະ ຕິດບລັອກ ເຕະ ເກັບໄດ້ ນະຄອນຫຼວງວຽງຈັນ ເຕະ ເຕະດີຫຼາຍລູກນີ້. ຄະແນນ 14 ຕໍ່ 14 ນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ເດືອດມັນແນ່ນອນ ເດືອດມັນແນ່ນອນ. ຄະແນນ 14 ຕໍ່ 14. ວັດເລີຍ ວັດເລີຍ. ຄະແນນຕອນນີ້ 14 ຕໍ່ 14. ຄະແນນ ກະຊວງປ້ອງກັນຄວາມສະຫງົບ. ຄະແນນ 15 18 ຕໍ່ 14 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະດີ ເປັນນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ສະບາຍດີທ່ານຜູ້ຊົມ 161 ທ່ານ. ສຳລັບທ່ານໃດທີ່ເຂົ້າມາ ຝາກກົດໄລ ກົດແຊ ກົດຕິດຕາມເພຈສະຫວັນກະຕໍ່ອີສານລາວແລ້ວເດີ. 15 ຕໍ່ 15 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະດີ ເປັນກະຊວງປ້ອງກັນຄວາມສະຫງົບເປັນຝ່າຍໄດ້ແຕ້ມ ຄະແນນ 16 ຕໍ່ 15. ຄະແນນ 16 ຕໍ່ 15. ເຕະດີ ໂອ້ຍ ບໍ່ຜ່ານ. ເປັນກະຊວງປ້ອງກັນຄວາມສະຫງົບເປັນຝ່າຍໄດ້ແຕ້ມ. ເຊັກທີ 1 ເປັນກະຊວງປ້ອງກັນຄວາມສະຫງົບເປັນຝ່າຍຊະນະໄປ 1 ຕໍ່ 0 ເກມ. ສຳລັບເກມທີ 1 ແມ່ນກະຊວງປ້ອງກັນຄວາມສະຫງົບນຳໄປແລ້ວ 1 ຕໍ່ 0 ເກມ. ຄະແນນ 0 ຕໍ່ 0 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະດີ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 1 ຕໍ່ 0 ນະຄອນຫຼວງວຽງຈັນເປັນຝ່າຍເສີບ. ເອີ ລູກນີ້ເສີບດີຫຼາຍ ນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ຄະແນນ 0 ຕໍ່ 2 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ຕິດບລັອກ ເຕະ ເກັບ ໂອ້ ສວຍງາມຫຼາຍລູກເຕະ ລູກເກັບ. ກະຊວງປ້ອງກັນຄວາມສະຫງົບເປັນຝ່າຍໄດ້ແຕ້ມ. ນະ ເຂົາເອົາຂີ້ເຫຍື້ອມາໃສ່ນີ້ນະ. ຄະແນນ 2 ຕໍ່ 1 ນະຄອນຫຼວງວຽງຈັນເປັນຝ່າຍເສີບ. ດີ ໂອ້ ເກັບໄດ້ ເຕະ ເກັບໄດ້ ໂອ້ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ປ່ຽນບໍ່ນະ? ປ່ຽນບໍ່ອາຈານ? ອອກຊະນ້ອງຊາຍ ປະມານມັນໜ້ອຍ ອອກຊະ ສາມຜູ້ສີ່ຫັ້ນ. ເຊື່ອວ່າ ກຳລັງມັນ ກຳລັງມັນ ຊະນະລາວຢູ່ນະ. ຄະແນນ 2-2 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ດີ ເປັນຄະແນນຂອງນະຄອນຫຼວງວຽງຈັນ. ສະບາຍດີ ສະບາຍດີ 132 ທ່ານ. ສຳລັບທ່ານໃດທີ່ເຂົ້າມາ ຝາກກົດໄລກົດແຊ. ຄະແນນ 3-2 ເປັນນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະ ຕິດບລັອກອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ຄະແນນ 3-3 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ສົ່ງເຂົ້າມາ ເຕະ ເຕະ ນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ສຳລັບທ່ານໃດທີ່ເຂົ້າມາ ຝາກເຂົ້າໄປກົດໄລກົດແຊເພຈສະຫະພັນກະຕໍ້ແຫ່ງຊາດລາວເຮົາແດ່ເດີ. ຄະແນນ 4-3. ຕິດບລັອກອອກ ໂອ້ ເປັນທາງກະຊວງປ້ອງກັນຄວາມສະຫງົບໄດ້ແຕ້ມ. ຄູ່ຕໍ່ໄປເນາະ ຄູ່ຕໍ່ໄປ. ໂອ້ ຄຳມ່ວນກັບຫຼວງພະບາງເຕະແລ້ວ. ຄູ່ນີ້ເປັນຄູ່ຊິງຫຼຽນຄຳ. ປ່ອຍຊະ ປ່ອຍຊະ ໄຊຕາວັນ ໄຊຕາວັນ ຂໍສຽງໄຊຕາວັນ. ເຖິງເວລາເຕະລະ ຄະແນນ 5-4. ເກັບໄດ້ ເຕະດີ ເກັບໄດ້ອີກ ເປັນຄະແນນຂອງນະຄອນຫຼວງວຽງຈັນ. ໂອ້ ລູກນີ້ ເຕະດີ ເປັນຄະແນນຂອງນະຄອນຫຼວງວຽງຈັນ. ຄະແນນ 7-4 ນະຄອນຫຼວງວຽງຈັນເປັນຝ່າຍເສີບ. ຕິດບລັອກ ເປັນນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ຄະແນນ 4-8 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະດີ ເປັນນະຄອນຫຼວງວຽງຈັນເປັນຝ່າຍໄດ້ແຕ້ມ. ຄະແນນ 9 ຕໍ່ 4. ເສີບກ່ອນ ມັນຕື່ມພິກລູກໄປແລ້ວເວີຍ. ເຕະດີ ກະຊວງປ້ອງກັນຄວາມສະຫງົບ. ຄະແນນ 5 ຕໍ່ 9. ເລີກແລ້ວນາ ເລີກເລີຍ ຍອມແລ້ວນາ ເລີກເລີຍ ເລີກເລີຍ. ຄະແນນ 10 ຕໍ່ 5. ແມ່ ເຈັບແລ້ວ ລົດນຳສົ່ງໂຮງໝໍເດີ. 6 ຕໍ່ 10 ອີກແລ້ວ. ຄະແນນ 6 ຕໍ່ 10 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຮັດວຽກຢູ່ ເຮັດວຽກຢູ່. ຄະແນນ 10 ຕໍ່ 7 ນະຄອນຫຼວງວຽງຈັນເປັນຝ່າຍເສີບ. ມາດຫຼາຍ ສຸມາດຫຼາຍ. ຄະແນນກະຊວງປ້ອງກັນຄວາມສະຫງົບ ຄະແນນ 11 ຕໍ່ 8 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ດີ ດີ ເຕະລົງ. ເຕະອອກມາແລ້ວ ເຂົ້າໃຈບໍ່? ຄະແນນ 9 ຕໍ່ 11 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະ ຕິດບລັອກ ໂອ້ ຕິດບລັອກລູກນີ້. ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ ນຳຂຶ້ນມາແລ້ວທີ່ ເປັນຄະແນນທີ່ 11 ຕໍ່ 10 ນະຄອນຫຼວງວຽງຈັນເປັນຝ່າຍເສີບ. ນະຄອນຫຼວງວຽງຈັນເສີບມາ ເຕະຕິດບລັອກ ດີ ເປັນຄະແນນຂອງນະຄອນຫຼວງວຽງຈັນ ຕີຫ່າງອອກໄປແລ້ວ 10 ຕໍ່ 12. ຄະແນນ 10 ຕໍ່ 12 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ຄະແນນ 10 ຕໍ່ 12. ນະຄອນຫຼວງວຽງຈັນ ໂມ່ງອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ຄະແນນ 12 ຕໍ່ 11 ນະຄອນຫຼວງວຽງຈັນເປັນຝ່າຍເສີບ. ນະຄອນຫຼວງວຽງຈັນເສີບ ຍອດເກັບໄດ້ ໂອ້ ເປັນຝ່າຍກະຊວງປ້ອງກັນຄວາມສະຫງົບໄດ້ແຕ້ມ 12 ຕໍ່ 12. ໂອ້ 15 ແຕ້ມ. ຄະແນນ 12 ຕໍ່ 12 ກະຊວງປ້ອງກັນຄວາມສະຫງົບເປັນຝ່າຍເສີບ. ເຕະອອກ ເປັນຄະແນນຂອງກະຊວງປ້ອງກັນຄວາມສະຫງົບ. ນຳສີ່ໜ່ວຍຫ້າໜ່ວຍກໍກັບມາແຊງ. ຄະແນນ 12 ຕໍ່ 13 ນະຄອນຫຼວງວຽງຈັນເປັນຝ່າຍເສີບ. ເຕະດີ. ຄະແນນ 14 ຕໍ່ 12. ເກມເປັນຝ່າຍ ປກສ ເປັນຝ່າຍຊະນະ 2 ຕໍ່ 0 ເກມ.